ໂຢ ວານີພອນ ພູມີໄຊ ມິສທົວຣິຊຶມຄວີນລາວ 2018. ເຈົ້າ ຂໍສຳພາດແດ່ເຈົ້າ ມື້ນີ້ຫັ້ນເປັນຈັ່ງໃດທີ່ໄດ້ເປັນຄະນະກຳມະການ ມີຄວາມຮູ້ສຶກຈັ່ງໃດເຈົ້າ? ໂດຍ ກໍຮູ້ສຶກຕື່ນເຕັ້ນເນາະ ແລ້ວກະເປັນກຽດທີ່ວ່າໄດ້ເປັນກຳມະການໃນຮອບຄັດເລືອກຈາກ 40 ຄົນມາເຫຼືອ 20 ຄົນ. ນ້ອງໆມີການພັດທະນາຈັ່ງໃດເຈົ້າ? ໂດຍ ນ້ອງໆກໍໄດ້ມີການພັດທະນາຫຼາຍເຕີບເນາະ ເພາະວ່າກ່ອນໜ້ານີ້ບາງຄົນກໍຈະເດີນແບບບໍ່ເປັນເລີຍ. ກໍມື້ນີ້ມາເຫັນກໍປະທັບໃຈຫຼາຍ ເພາະວ່າສິ່ງທີ່ວ່າໂຢໄດ້ສອນ ໄດ້ປັບ ໄດ້ບອກອີ່ຫຍັງນ້ອງ ພວກນ້ອງກໍໄດ້ປ່ຽນໄປຫຼາຍ ແລ້ວກໍແບບມື້ນີ້ມາທຸກຄົນງາມສະຫງ່າແຮງ. ແລ້ວໃນບັນດາ 20 ຄົນນີ້ ໄດ້ເຊຍໃຜໃນໃຈບໍ່ເຈົ້າ? ກໍເຊຍທຸກຄົນ ໃຫ້ກຳລັງໃຈທຸກຄົນ ໂດຍທີ່ຈິງຫັ້ນມື້ນີ້ກໍເຊຍເບິດ 40 ມາແຫຼະ ແຕ່ເຂົ້າໄດ້ກໍເຂົ້າໄດ້ແຕ່ 20 ຄົນ. ເຫັນນ້ອງໆກະຕົກຮອບໄປ 20 ຄົນກະອີ່ຕົນເນາະ ແລ້ວກະນ້ຳຕາປໍ ເຫັນທຸກຄົນໄຫ້ເດ້ ແຕ່ວ່າກະຢາກຝາກເປັນກຳລັງໃຈໃຫ້ທຸກຄົນເນາະ ເຖິງຊິບໍ່ໄດ້ເທື່ອນີ້ກະເປັນບົດຮຽນ ເອົາໄປປັບປຸງຕົວເອງໃໝ່ ແລ້ວກະເທື່ອໜ້າມາໃໝ່ ອາຍຸຕົວເອງຍັງນ້ອຍ ຍັງສາມາດປັບ ແມ່ນ ຍັງສາມາດປັບປ່ຽນ ຍັງມີໂອກາດ ກະຢາກໃຫ້ທຸກຄົນ ໂດຍເປັນກຳລັງໃຈໃຫ້. ເຈົ້າ ແລ້ວຕອນນີ້ກໍມາອັບເດດໃນເລື່ອງຂອງຂ່າວວຽກງານຂອງໂຢໂຢເນາະ ຕອນນີ້ໂຢໂຢຈັ່ງໃດແດ່ເຈົ້າ? ໂດຍ ຕອນນີ້ກໍຢູ່ໃນການເກັບໂຕ ເພາະວ່າໂຢຈະໄດ້ໄປປະກວດຕໍ່ຢູ່ທີ່ປະເທດຈີນ ໃນທ້າຍເດືອນ 9 ແຕ່ວ່າປະກວດແມ່ນແຖວໆວັນທີ 22 ເດືອນ 10. 22 ເດືອນ 10 ເຈົ້າ. ແມ່ນ. ແລ້ວກະຈັ່ງໃດກະ ຝາກທຸກຄົນ ໂດຍ ຈັ່ງໃດກໍຝາກທຸກຄົນເປັນກຳລັງໃຈ ແລ້ວກໍຊ່ວຍຕິດຕາມໂຢເດີ ເພາະວ່າອັນນີ້ມັນກໍເປັນເທື່ອທີສີ່ຂອງການໄປ ສຳລັບຢູ່ປະເທດລາວແມ່ນສອງເທື່ອ ແຕ່ວ່າສຳລັບຕ່າງປະເທດອັນນີ້ແມ່ນເທື່ອທີສີ່. ໂດຍ ກໍຍັງ ເປັນເວທີທີສີ່ແລ້ວ. ແມ່ນ ຢາກໃຫ້ທຸກຄົນເປັນກຳລັງໃຈໃຫ້ຢູ່ທີ່ປະເທດຈີນ. ເຈົ້າ ເຈົ້າ ຂອບໃຈຫຼາຍໆ ເຈົ້າ. ຂອບໃຈ.